ຕົວນີ້ເຮົາກໍປ້ອນຈຳນວນເງິນໃສ່ເລີຍເນາະ, ເຊິ່ງວ່າປັດຈຸບັນນີ້ມີຢູ່ 73 ເນາະ, ຂ້າພະເຈົ້າຈະຖອນຢູ່ທີ່ 23 ເນາະ. ຕໍ່ຈາກນັ້ນເຮົາກໍກົດຄອນເຟີມອີກຄັ້ງເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາແບ່ງປັນກ່ຽວກັບຂັ້ນຕອນໃນການຖອນເງິນຈາກແອັບ Exness ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ຕົວນີ້ກໍຈະເປັນໜ້າຫຼັກແອັບ Exness ເນາະ, ເຊິ່ງວ່າເປັນໂບຣກເກີ Exness ນັ້ນເອງເນາະ. ເຊິ່ງວ່າຂ້າພະເຈົ້າຈະມາຖອນເງິນ 23 ໂດລາເນາະ. ຜູ້ໃດທີ່ວ່າໃຊ້ໂບຣກເກີ Exness ກໍເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ເພື່ອນໆເຂົ້າໄປ withdraw ເນາະ. ຜູ້ໃດທີ່ວ່າຍັງບໍ່ທັນເຄີຍຖອນເທື່ອເນາະ, ກໍມີແຕ່ເຂົ້າໄປເອົາ ID Binance ມາວາງໃສ່ເລີຍເນາະ, ເຊິ່ງວ່າຂ້າພະເຈົ້າເຄີຍຖອນມາແລ້ວເນາະ, ມັນກໍຈະມີ ID Binance ຢູ່ເນາະ. ຕົວນີ້ກໍຈະເປັນເງິນ USD ເນາະ, ເຊິ່ງວ່າທຽບເທົ່າກັບເງິນ USDT ເນາະ. ຕົວນີ້ເຮົາກໍປ້ອນຈຳນວນເງິນໃສ່ເລີຍເນາະ, ເຊິ່ງວ່າປັດຈຸບັນນີ້ມີຢູ່ 73 ເນາະ, ຂ້າພະເຈົ້າຈະຖອນຢູ່ທີ່ 23 ເນາະ. ຫຼັງຈາກທີ່ວ່າກົດຈຳນວນເງິນໃສ່ແລ້ວເນາະ, ເຮົາກໍກົດຕໍ່ໄປເລີຍ. ມາຮອດຂັ້ນຕອນນີ້ ເຮົາກໍກວດເບິ່ງດີໆເນາະ, ຈາກນັ້ນເຮົາກໍກົດຂັ້ນຕອນຕໍ່ໄປໄດ້ເລີຍ. ແລ້ວມັນກໍຈະໃຫ້ກວດເບິ່ງອີກຄັ້ງເນາະ. ອັນນີ້ກໍຈະເປັນເລກ ID ທີ່ຢູ່ໃນແອັບ MT5 ເນາະ. ຈາກນັ້ນເຮົາກົດຄອນເຟີມໄດ້ເລີຍ. ຕໍ່ຈາກນັ້ນເຮົາກໍກົດຄອນເຟີມອີກຄັ້ງເນາະ. ມັນກໍບອກວ່າສຳເລັດເນາະ, ເຮົາກໍກົດ got it ເລີຍ. ຖືວ່າສຳເລັດເນາະ, ໃຫ້ເຮົາລໍຖ້າຈັກໜ່ອຍ. ປັດຈຸບັນນີ້ກຳລັງຢູ່ໃນຂັ້ນຕອນໃນການຖອນເງິນເນາະ, ໃຫ້ເຮົາລໍຖ້າຈັກໜ່ອຍ. ເງິນຂອງເຮົາອອກໄປເປັນທີ່ຮຽບຮ້ອຍເນາະ, ສຳລັບເງິນຂອງເຮົາມີຢູ່ທີ່ 50 ໂດລາເນາະ. ແລ້ວມັນແຈ້ງບອກວ່າເງິນໜ້າຈະເຂົ້າແລ້ວເນາະ, ກໍຄືຖອນກະວ່ອງໄວທັນໃຈເນາະ. ເຮົາກໍເຂົ້າໄປເບິ່ງອີເມວຂອງເຮົາເລີຍ. ມັນບອກວ່າເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ. ເຮົາໄດ້ຮັບຫຼຽນ 23 ໂດລາເຂົ້າໄປໃນກະດານ Binance ຂອງເຮົາເປັນທີ່ຮຽບຮ້ອຍເນາະ. ໃນການຖອນເງິນຢູ່ໃນໂບຣກເກີ Exness ວ່ອງໄວທັນໃຈເນາະ. ເພື່ອນໆຄົນໃດທີ່ໃຊ້ໂບຣກເກີ Exness ກໍເຮັດຕາມວິດີໂອນີ້ໄດ້ເລີຍເນາະ. ຄລິບນີ້ຂໍຈົບພຽງເທົ່ານີ້, ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.